ທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ພົບກັບຊ່ອງບ່າວແພງຄືເກົ່າຄືເຄີຍພີ່ນ້ອງ. ຕອນນີ້ເນາະ ບ່າວແພງຢູ່ທີ່ວັງວຽງພີ່ນ້ອງ ຈະພາພີ່ນ້ອງໄປເບິ່ງອັນສະກາຍຄັບເນາະ ທີ່ວ່າໃນມື້ນີ້ ທີ່ວ່າມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດມາໜ້ອຍສ່ຳໃດ ທີ່ວ່າຈຸດຂຶ້ນທີ່ວ່າພາຣາມໍເຕີ ແລ້ວກໍຂີ່ບາລູນພີ່ນ້ອງ ແຕ່ວ່າເປັນມື້ທີ່ວ່າເຂົາເຈົ້າເນາະ ມາຫຼິ້ນມາກິນເນາະ. ເຂົ້າມາທາງດ້ານໃນເນາະ ເປັນທາງເນາະ ທີ່ວ່າເຂົາເຈົ້າຄົນຈີນ ແຕ່ວ່າເປັນທາງໄປນີ້ພີ່ນ້ອງ ແຕ່ວ່າບໍ່ໄດ້ເປັນທາງທີ່ວ່າປູຢາງເນາະພີ່ນ້ອງເນາະ. ຢາກໃຫ້ໄປເບິ່ງເນາະ ແຕ່ວ່າມື້ນີ້ແຕ່ວ່າມີນັກທ່ອງທ່ຽວມາຂຶ້ນພາຣາມໍເຕີເນາະ ແຕ່ວ່າມາເຖິງທີ່ວ່າຊົມດູ ເຂົາເຈົ້າກຳລັງຂຶ້ນມາຫຼາຍເທົ່າໃດ ຕາມໄປນຳກັນເນາະ. ຈະເຫັນລົດເຂົາເຈົ້າເນາະ ກຳລັງເຂົ້າມາຫຼາຍຄັນພີ່ນ້ອງເອີຍ ເຂົາເຈົ້າກໍເລີ່ມທະຍອຍເຂົ້າມາໃນບັນຍາກາດຕອນແລງເນາະ. ຫຼາຍແບບນີ້ເລີຍ. ເພາະວ່າເປັນວັນຊາດແລ້ວເນາະພີ່ນ້ອງເນາະ ວັນທີ 2 ທັນວາເນາະ ກະມີມື້ທີ່ວ່າເຂົາເຈົ້າພັກຜ່ອນ ແລ້ວກະມາຫຼິ້ນນຳຄອບຄົວ. ໂອ້ ເຂົາເຈົ້າກຳລັງຈະຂຶ້ນບາລູນແລ້ວພີ່ນ້ອງ. ອໍ ພີ່ນ້ອງ ເຂົາເຈົ້າຈະມີພາຣາມໍເຕີ ແລ້ວກະມີຍົນແບບນີ້ ທີ່ວ່າ ແຕ່ດຽວນີ້ກະບໍ່ໄດ້ເຫັນເຂົາເຈົ້າຂຶ້ນເນາະ ແຕ່ວ່າມັນອາດຈະເສຍແລ້ວພີ່ນ້ອງເອີຍ. ຈະເຫັນແຕ່ພາຣາມໍເຕີ ທີ່ວ່າເຂົາເຈົ້າມ້ຽນທີ່ໂກດັງເນາະ. ຈະເປັນນັກທ່ອງທ່ຽວທີ່ວ່າຄົນຈີນກະມາຫຼາຍ ແລ້ວຄົນເກົາຫຼີ ແຕ່ວ່າເປັນຈຸດທີ່ວ່າເຂົາເຈົ້າມັກມາຖ່າຍຮູບເດ້. ຜູ້ຄົນກະຫຼາກຫຼາຍທົ່ວສາທິດເນາະ ທັງພາຍໃນ ແລະ ຕ່າງປະເທດ ເຂົາເຈົ້າກະມາຫຼາຍ. ຜູ້ສາວກະມີແຕ່ຜູ້ງາມໆ ພີ່ນ້ອງເອີຍ ເຂົາເຈົ້າມາເບິ່ງເນາະ ມາຊົມມາຫຼິ້ນທີ່ສະກາຍຄັບແບບນີ້ເລີຍ. ໂອ້ ພີ່ນ້ອງເນາະ ສະກາຍຄັບເນາະ ເຂົາເຈົ້າຈະສ້າງເປັນວ່າເຄື່ອງບິນແບບນີ້ເລີຍ ທີ່ວ່າເປັນທາງເຂົ້າ ດຽວເຂົາເຈົ້າຈະມີຮ້ານອາຫານເນາະ ແລ້ວກະມີສະຖານທີ່ຮັບນັກທ່ອງທ່ຽວ ທີ່ວ່າມາຈຸດ ທີ່ວ່າມາຊົມບັນຍາກາດທີ່ວ່າເຂົາເຈົ້າຂຶ້ນບາລູນ ແລ້ວກະມີຂີ່ພາຣາມໍເຕີ ບອກພີ່ນ້ອງເອີຍ. ກໍຈະເຫັນບັນດານັກທ່ອງທ່ຽວຄົນຈີນເນາະ ທີ່ວ່າຫຼັ່ງໄຫຼເຂົ້າມາໃນທຸກມື້ພີ່ນ້ອງເອີຍ. ເຂົາເຈົ້າຈະມີບາລູນທີ່ວ່າຂຶ້ນແມ່ນເນາະພີ່ນ້ອງເນາະ ແຕ່ວ່າເຂົາເຈົ້າ ບາງໜ່ວຍທີ່ວ່າເຂົາເຈົ້າບໍ່ຂຶ້ນ ເຂົາເຈົ້າຈະຂຶ້ນ ແລ້ວເຂົາເຈົ້າຈະມີສາຍທີ່ວ່າດຶງແມ່ນເນາະພີ່ນ້ອງ ໃຫ້ມັດແມ່ນພີ່ນ້ອງເອີຍ. ຈະເປັນຊາວນັກທ່ອງທ່ຽວຄົນຈີນພີ່ນ້ອງ ກຸ່ມນີ້ເນາະ. ໂອ້ ແຕ່ບາລູນເຂົາເຈົ້າຈະຂຶ້ນຫຼາຍໜ່ວຍໃນມື້ນີ້ເນາະ ຈະເຫັນກະເຊົ້າຫຼາຍໜ່ວຍເນາະ ທີ່ເຂົາເຈົ້າກະກຽມ. ກໍມີນັກທ່ອງທ່ຽວເນາະ ແຕ່ວ່າຖ້າເບິ່ງຖ້າຊົມ ກໍເປັນບັນຍາກາດທີ່ວ່າງາມຫູງາມຕາພີ່ນ້ອງ. ພີ່ນ້ອງເນາະ ທີ່ວ່າມາຈຸດທີ່ວ່າຂອບເນາະ ທີ່ວ່າເຂົາເຈົ້າຈະມີທາງກັ້ນແບບນີ້ນະ ມີສາຍເຊືອກເນາະພີ່ນ້ອງເນາະ ທີ່ວ່າບໍ່ໃຫ້ນັກທ່ອງທ່ຽວທີ່ວ່າຂ້າມໄປ ແບບວ່າກໍລະນີແບບວ່າເຂົາເຈົ້າຈະໄປທີ່ວ່າເດີ່ນເນາະ ຫຼືວ່າໄປຖ່າຍຮູບຖ່າຍຫຍັງ ເຂົາເຈົ້າຈະມີເສຍຄ່າບໍລິການ ຈະມີທາງເຂົ້າທາງດ້ານໜ້າເນາະ. ແຕ່ບ່າວແພງກໍບໍ່ໄດ້ເຂົ້າໄປເນາະພີ່ນ້ອງເນາະ ຈະຖ່າຍໃຫ້ເບິ່ງ ທີ່ວ່າບັນຍາກາດທີ່ວ່າ ຮອບໆແບບນີ້ແຫຼະ ເຂົາເຈົ້າກໍຍັງລໍຖ້າຂຶ້ນບາລູນພີ່ນ້ອງເອີຍ ຈະມີກຳລັງລໍຖ້ານັກທ່ອງທ່ຽວເນາະ ວ່າເຂົາເຈົ້າກຳລັງ ບາລູນທີ່ວ່າເຂົາເຈົ້າຂຶ້ນນີ້ຫຼາຍໜ່ວຍເດ້ພີ່ນ້ອງເອີຍ. ຈະເຫັນກະເຊົ້າທີ່ວ່າຫຼາຍເນາະ ກະຕ່າຫຼາຍໜ່ວຍແບບນີ້ເລີຍ. ແຕ່ໜ່ວຍທີ່ບ່າວແພງຖ່າຍເນາະ ເຂົາເຈົ້າຈະບໍ່ຂຶ້ນພີ່ນ້ອງ ແຕ່ວ່າໜ່ວຍນັ້ນເຂົາເຈົ້າຈະວ່າຂຶ້ນ ແລ້ວກໍເຂົາເຈົ້າຈະມີເຊືອກທີ່ວ່າມັດມ້ຽນນຳ ບໍ່ໃຫ້ບິນໄປບ່ອນອື່ນພີ່ນ້ອງ. ໂອ້ ຈະເຫັນແຕ່ບັນດາຄົນຈີນທີ່ມາທ່ຽວແຕ່ລະບ່ອນ ແລະ ສະຖານທີ່ຕ່າງໆໃນເມືອງວັງວຽງ. ຈະເປັນພາບບັນຍາກາດທີ່ວ່າງາມງາມ. ໂອ້ ພີ່ນ້ອງຈະເຫັນຜູ້ຄົນເນາະ ທີ່ວ່າຢູ່ທາງເນາະ ດ້ານນອກ ໂອ້ ຫຼາຍ ທີ່ເຂົາເຈົ້າມາສະກາຍຄັບແຫ່ງນີ້ເລີຍ. ເຖິງເຂົາເຈົ້າຈະບໍ່ໄດ້ຂຶ້ນມາດູເນາະ ເຂົາເຈົ້າກໍຈະມາຊົມ ແຕ່ວ່າບັນຍາກາດທີ່ເຂົາເຈົ້າກຳລັງຂີ່ພາຣາມໍເຕີ ໂອ້ ຫຼາຍພີ່ນ້ອງ. ເຈົ້າມາເຊັກອິນເນາະ ແລ້ວກໍມາຖ່າຍຮູບສະຖານທີ່ແຫ່ງນີ້ ຫຼາຍຄົນເລີຍ. ສ່ວນຫຼາຍເຂົາເຈົ້າຈະນິຍົມເນາະ ມາຖ່າຍຮູບຜູ້ບ່າວຜູ້ສາວພີ່ນ້ອງ ຈະເປັນຄົນລາວ ຫຼື ຕ່າງປະເທດ ເຂົາເຈົ້າກໍມັກມາສະຖານທີ່ແຫ່ງນີ້. ຈະເຫັນເນາະ ບັນດາລົດທີ່ເຂົາເຈົ້າມາສົ່ງນັກທ່ອງທ່ຽວ ຈະເຫັນທີ່ເຂົາເຈົ້າລໍຖ້າເນາະ ວ່າຂຶ້ນບາລູນ ໂອ້ ຫຼາຍຄັນພີ່ນ້ອງເອີຍ. ໂອ້ ເຫັນເຂົາເຈົ້າຂີ່ພາຣາມໍເຕີມາລະ ຈະເປັນວັນທີ່ວ່າວັນຊາດໄດ໋ພີ່ນ້ອງ ແຕ່ວ່າປະຊາຊົນລາວເນາະ ວັນທີ 2 ທັນວາ ຄົບຮອບ 50 ປີ ເຂົາເຈົ້າກໍມີມື້ທີ່ວ່າພັກຜ່ອນ ແລ້ວກໍມື້ທີ່ເຂົາເຈົ້າຢຸດວຽກເນາະ ເຂົາເຈົ້າກໍມາຫຼິ້ນວັງວຽງ ແລ້ວກໍສະຖານີແຫ່ງນີ້ ກໍເຫັນ ປະຊາຊົນລາວເນາະ ແຕ່ວ່າກໍນິຍົມທີ່ວ່າມາທ່ຽວວັງວຽງພີ່ນ້ອງ. ໂອ້ ສຽງດັງແຮງເນາະ. ອີກຈຸດໜຶ່ງເນາະ ພີ່ນ້ອງ ທີ່ວ່າເຂົາເຈົ້າມັກຂຶ້ນບາລູນເນາະ ໃນສະຖານທີ່ສະກາຍຄັບແຫ່ງນີ້ເນາະ. ແຕ່ວ່າຕອນນີ້ ຂັ້ນຕອນທີ່ເຂົາເຈົ້າກຳລັງເປົ່າລົມເຂົ້າພີ່ນ້ອງ ໃຫ້ບັນດານັກທ່ອງທ່ຽວກຳລັງລໍຄອຍເນາະ ແຕ່ວ່າເປັນຫຼາຍຄົນເລີຍນະ. ແລ້ວຕອນແລງເຂົາເຈົ້າຈະຂຶ້ນບາລູນ. ໂອ້ ເປັນບາລູນທີ່ວ່າໃຫຍ່ພີ່ນ້ອງ ກຳລັງສູບ ແລ້ວກໍປ່ອຍລົມເຂົ້າໄປເນາະ. ເຫັນນັກທ່ອງທ່ຽວນີ້ກໍມາຫຼາຍເລີຍ. ໂອ້ ເຫັນບັນດາສາວໆເນາະ ສ່ວນຫຼາຍເຈົ້າມັກມາຖ່າຍຮູບພີ່ນ້ອງ. ໂອ້ ເປັນຜູ້ງາມເນາະ ພີ່ນ້ອງເນາະ. ງາມເນາະ ຈະເປັນທາງນະຄອນຫຼວງເນາະ ຈະເປັນທາງແຂວງພີ່ນ້ອງ ແຕ່ວ່າໃນມື້ນີ້ເຂົາເຈົ້າມາຫຼາຍ. ຈະເຫັນພາບທີ່ວ່າງາມໃນສະຖານທີ່ແຫ່ງນີ້ເນາະ. ຄົນມາຫຼາຍພີ່ນ້ອງນີ້. ໂອ້ ເຫັນບາລູນເຂົາເຈົ້າຂຶ້ນທາງໜ້າພ້ອມບໍ່ນີ້ພີ່ນ້ອງ. ອາດຈະຂຶ້ນແຖວກາງນາເນາະ ດ້ານໜ້າເນາະ. ທຸກຄົນເນາະ ທີ່ວ່າມາຊົມຄລິບບ່າວແພງ ຢ່າລືມກົດໄລເນາະ ກົດຄອມເມັນ ກົດຕິດຕາມໃຫ້ຊ່ອງບ່າວແພງເນາະ ເພື່ອເປັນກຳລັງໃຈໃນຄລິບຕໍ່ໄປເນາະ. ຕໍ່ໄປກ່າວຄຳວ່າສະບາຍດີ.